ເອົາ ສະບາຍດີພີ່ນ້ອງ ຕອນນີ້ບ່າວພອຍກໍມາລົງຕະຫຼາດສາລະວັນເນາະ ເພິ່ນຂາຍຜ້າຕາມເຄີຍເດີພີ່ນ້ອງເດີ. ກໍບໍ່ໄດ້ລົງຄລິບດົນແລ້ວ ກໍຂໍໂທດຂໍອະໄພຫຼາຍນຳ FC ເນາະ ບ່າວພອຍກໍບໍ່ໄດ້ລົງຄລິບ ໂອ້ ເປັນເວລາ 2-3 ເດືອນແລ້ວ. ຂາຍຜ້າຕາມເຄີຍຫັ້ນແຫຼະ ຂາຍຜ້າຄືເກົ່າເນາະພີ່ນ້ອງເນາະ. ມີຫຍັງກໍຝາກອຸດໜູນບ່າວພອຍເດີ. ປະເພດຜ້າກໍຖືວ່າມີຢາກວ່າຄົບເລີຍພີ່ນ້ອງເອີຍ ຄົບທຸກຢ່າງເນາະພີ່ນ້ອງເນາະ. ຕອນນີ້ບ່າວພອຍກໍລົງຕະຫຼາດສາລະວັນ. ສະບາຍດີສາລະວັນເນາະ. ຂາຍດີບໍ່? ຂາຍດີບໍ່? ໄດ້ຂາຍດີຢູ່ບໍ່? ກິໂລເທົ່າໃດຖົ່ວດິນເຈົ້ານີ້? ໂລ 20 ເນາະ 3 ໂລ 50 ມາເອົາໂລດເດີ ບ່າວພອຍຊິຂາຍໃຫ້. ເວົ້າຫຍອກ ເວົ້າຫຍອກ ຂອບໃຈ ຂອບໃຈ. ຕະຫຼາດສາລະວັນແມ່ຄ້າມີແຕ່ຜູ້ງາມພີ່ນ້ອງເອີຍ. ອາຫານການກິນກໍຖືວ່າມີຫຼາຍພໍສົມຄວນເນາະ ລູກຄ້າກໍຫຼາຍ ພໍ່ຄ້າກໍຫຼາຍ. ບັນຍາກາດຍາມມື້ສວຍຕອນທ່ຽງເນາະພີ່ນ້ອງເນາະ ເປັນຍາມທ່ຽງ. ຖືວ່າອາຫານການກິນກໍຖືວ່າມີຫຼາຍ ຫຼາຍຢ່າງເນາະພີ່ນ້ອງເນາະ. ສະບາຍດີແມ່ຄ້າຄົນງາມ. ທຸລຽນແຊບຫວາ? ໝາກເງາະ ໝາກເງາະຫວານບໍ່? ໝາກເງາະ ເອົາ ບໍ່ຂາຍຫວາ ໝາກເງາະນີ້? ວ່າຊິຊື້ໝາກເງາະຊອຍໄປ ຊ້ຳບໍ່ຊື້ລະບາດນີ້. ຈັກໜ່ອຍເດີ ຊິມາຊື້ຊອຍເດີ ໄປມັດຜົມກ່ອນຊະ. ຕອນນີ້ບັນຍາກາດຍາມບ່າຍເນາະ ຕອນທ່ຽງເນາະ ບ່າວພອຍກໍມາລົງຕະຫຼາດສາລະວັນເນາະ.